ດຽວນຳຫາເກີບກ່ອນ ຈັກມັນເຫ່ຍຢູ່ບ່ອນໃດ. ຄືນນີ້ຊິໄດ້ນອນນາຄັກໆ ແມ່ເຝົ້າລົດນີ້. ໜ້າເພິ່ນວ່າຝົນຕົກ. ມື້ນີ້ວັນທີຫຍັງ? ວັນທີ 8 ຫຼືວັນທີ 7? ປີນີ້ແຫຼະນ້ຳຖ້ວມແຕ່ຫົວປີ ຕັ້ງແຕ່ເຮົາຕົກນີ້ບໍ່ທັນໄດ້ຫວ່ານປຸຍໃສ່ຊ້ຳ. ໂອ້ ບໍ່ໄຫວ ບໍ່ໄຫວພີ່ນ້ອງເອີຍ ມາຮອດໄຮ່ຮອດນາ ຝົນມາຕົກໃສ່. ຝົນຕົກ ຫຼັງຈາກກັບມາແຕ່ເມືອງເກົ່າ ກັບມາແຕ່ໃນເມືອງໄປຊື້ນ້ຳມັນ ກອກນ້ຳມັນເກຍພີ່ນ້ອງເອີຍ ຝົນດັນມາຕົກໃສ່ ວ່າຊິປ່ຽນນ້ຳມັນເຄື່ອງລົດມື້ນີ້ ວ່າຊິໄຖນາ ຝົນຕົກອີກແລ້ວ. ນ້ຳຊິຖ້ວມອີກແລ້ວ. ໂອ້ ໄຫວບໍ່ແນວນີ້? ວ່າຊິປ່ຽນນ້ຳມັນຂອກນ້ຳມັນເຄື່ອງນີ້ ຝົນມາຕົກໃສ່. ໂອ້ ພີ່ນ້ອງເອີຍ ຝົນຕົກ ຝົນຕົກ. ດຽວນຳຫາເກີບກ່ອນ ຈັກມັນເຫ່ຍຢູ່ບ່ອນໃດ ຈັກມັນເຫ່ຍຢູ່ແຖວໃດນີ້. ຕົກ ຕົກດີ ວ່າຄືນນີ້ນີ້ ມັນຊິຖ້ວມແຫຼະ ເບິ່ງຄັກແຫຼະ ເພາະວ່າມັນຕົກແຮງໆ ພີ່ນ້ອງ. ມັນຕົກແຮງໆ. ຕອນເຊົ້ານີ້ຄືບໍ່ມີຝົນ ບັດມາຮອດນາ ພັດວ່າຝົນຕົກ. ນຳຫາເກີບ ເກີບເຫ່ຍ. ໂອ້ ຄືນນີ້ຊິໄດ້ນອນນາຄັກໆ ແມ່ເຝົ້າລົດນີ້. ໂອ້ ຂາວທຽບ. ໄຫວບໍ່ແນວນີ້? ບໍ່ທັນໄດ້ ອັນນີ້ພໍດີ. ເລ່ນກ້ອງກໍຊິມີຝົນນຳແດ່ນະບັດນີ້ ຕິດນ້ຳ. ທາງພຸ້ນເຂົາເຈົ້າຜູ້ໄຖຮຸດແລ້ວກໍແລ້ວເບິດ. ໂອ້ ແຫ້ງເຂົ້າ ແຫ້ງເຂົ້າບັດນີ້. ໂທລະສັບກໍຊິປຽກ. ໂອ້ ໄຫວບໍ່ແນວນີ້? ເອົາລົດມາຮອດພັດຕົກໃສ່ ເບິ່ງ. ອັດມັນບໍ່? ໂອ້ຍ ຊິອັດເຮັດຈັງເດ້. ໂອ້ ອັດມັນກ່ອນ. ເອົາ ຝຸ່ນມັນຊິໄຫຼອອກ. ມາຮອດນາພັດວ່າຝົນຕົກ ຕອນຢູ່ບ້ານພັດບໍ່ຕົກ ຝົນນີ້ກໍໄດ້. ໄປເຊັດກ້ອງກ່ອນ ມາຂະໜາດຝົນນີ້ກໍໄດ້. ເອົາ ກະມົວຊະ. ໂອ້ ຝົນຕົກ ຝົນຕົກພີ່ນ້ອງ ບໍ່ໄດ້ເຮັດວຽກແລ້ວແນວນີ້. ໂສ້ງເສື້ອປຽກເບິດ. ຊິໄດ້ນອນຖ້າລົດແຫຼະຄືນນີ້ ຢ້ານຝົນຕົກ ຢ້ານນ້ຳຊິຖ້ວມ. ເປັນຈັ່ງຊີ້ ນ້ຳມັນເຄື່ອງກໍບໍ່ທັນໄດ້ປ່ຽນ. ກອງໃນຫັ້ນມັນມີນ້ຳ. ມາຮອດໜ້າພັດວ່າຝົນຕົກ ປຽກໝົດເລີຍ. ຕອນເຊົ້າພັດວ່າບໍ່ຕົກ ມັນມາຕົກຢູ່ໃນນີ້ນະ. ບໍ່ຈັກຊິອອກເປັນຫຍັງ ຊິໄດ້ໄຖຢູ່ບໍ່? ບໍ່ໄດ້ໄຖດອກແນວນີ້ ບໍ່ທັນໄດ້ປ່ຽນນ້ຳມັນເຄື່ອງຫຍັງ. ຕົກດີໂພດ. ເຫັນຢູ່ຂ່າວສະພາບອາກາດວັນທີ 6 ວ່າມີຝົນ. ມື້ນີ້ວັນທີຫຍັງ? ວັນທີ 8 ຫຼືວັນທີ 7 ມີຝົນ. ເຮັດບໍ່ໄດ້ບາດ ນ້ຳມັນເຄື່ອງກໍເອົາມາເບິດແລ້ວນີ້ ຊິເອົາໄປປ່ຽນ ເອົາໄປເອົາມາພັດຝົນມາຕົກກ່ອນຈັ່ງຊີ້. ເຊັດໜ້າແດ່ເດີ ເຊັດເດີ. ຄືນນີ້ຊິໄດ້ນອນນາຄັກໆ ນອນນາຖ້າຝົນ ຢ້ານວ່ານ້ຳຊິຖ້ວມ. ຊິໄດ້ສະອອກບໍ່ນ້ຳຕະກ້າເຮົາ? ໂອ້ຍ ນີ້ຊິໄດ້ສະຢູ່ບໍ່? ຍາວສ່ຳນີ້ບໍ່ສະເນາະ. ສະນະ ອັນໃສ່ປຸ໋ຍແລ້ວ ທັງຕັກ ໃສ່ປຸ໋ຍບໍ່? ຕອນແລກຊິໄປຊື້ 200,000. ເຫັນເຊົາອັນນັ້ນຊື້ 200,000 ຢູ່. ຜູ້ໃຫຍ່ແອມໄຖນາ ຂ້ອຍບອກແລ້ວຈະເອົາຄັນໂຮມມາ ບໍ່ເອົາມາ. ເອົາຄັນໂຮມມາມັນຊິດີແຫຼະ ລຸຍຝົນໄດ້ ຖ່າຍຄລິບ. ເຮັດຈັ່ງໃດບາດ ລຸຍຝົນໄດ້ບໍ່ນີ້? ຈຳເປັນຕ້ອງໄດ້ໄຖເລີຍເນາະ ເພື່ອປູກພໍໄດ້ເກີນ ຈັ່ງໄດ້ນະ ຈັ່ງໄດ້ລົງໄປໄຖນາພຸ້ນ. ກໍເປັນນຳເຈົ້າ ຝົນຕົກ ລົງໄປໄຖນາພຸ້ນ ເອີ ລົງໄປໄຖນາ. ຕົກ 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 ດີເກີນ ຝົນປີນີ້. ພໍ່ເຖົ້າເພິ່ນໄຖເບິດແລ້ວ ຝາກເບື້ອງໃນ ແຈເບື້ອງແຈປ່າພຸ້ນແຫຼະ ວ່າຊິໄຖມື້ນີ້. ພໍ່ເຖົ້າວ່າຈັ່ງໃດ? ເພິ່ນວ່າຈັ່ງໃດ? ເພິ່ນຢູ່ບ້ານບໍ່ດຽວນີ້? ພຸ້ນ ເອີ ແນວນີ້ມີແຕ່ນອນນາ. ຟັງສຽງກົບຂຽດຮ້ອງ. ເອະ ຂ້ອຍລືມອັດເສົາໄຟມັນ. ບໍ່ເປັນຫຍັງຕິເນາະ? ວ່ານ້ຳມັນຊິເຂົ້າຢູ່ບໍ່ວະ? ສະໜຸກນອນເນາະເພິ່ນເນາະ. ລົງອັດທໍ່ໄອເສຍມັນ ໄປອັດກ່ອນ. ໂອ້ຍ ຝົນນີ້ກໍໄດ້. ປີນີ້ກໍຫຼາຍຮອບແຫຼະ ຝົນນະ ຕົກຕະຫຼອດ. ລົງອັດ ຢ້ານນ້ຳເຂົ້າ. ແນວນີ້ມັນຊິແລ້ວຢູ່ບໍ່ ວຽກທາງ. ຝົນກໍພໍຝົນ. ວ່າຊິໄຖແຖວນີ້ແຫຼະພີ່ນ້ອງ. ດິນກໍຍັງແຂງ. ໜ້ອຍກ່ອນຊິປ່ຽນນ້ຳມັນເຄື່ອງໃສ່. ນ້ຳຈັກຍັງຈັກບໍ່. ໂອ້ ດຽວ ນ້ຳມັນເກຍນີ້ ແນ່ວ່າເຮົາປ່ຽນປີກາຍ ປີນີ້ບໍ່ໄດ້ໃສ່. ອັນນີ້ກໍຫຼຸດອອກນີ້ ຈັກຍາມໃດມັນເຫ່ຍ. ໄຖກໍຍັງຢູ່ພຸ້ນອີກ ຊິໄດ້ແບກມາພີ້. ເອົາ ພີ່ນ້ອງເອີຍ ຊິເອົາໄຖມາໄຖ. ເອົາໄຖມາໄຖກ່ອນ. ໂອ້ ປີນີ້ແຫຼະນ້ຳຖ້ວມແຕ່ຫົວປີ. ປີກາຍນີ້ບໍ່ເປັນຈັ່ງຊີ້ນະ ປີກາຍນີ້. ປີນີ້ຕັ້ງວ່າໂພດໂພ ຖ້ວມແຕ່ຫົວປີເລີຍ. ມັນຕົກ ຕົກ ມັນແຫ້ງແດ່ພີ່ນ້ອງເອີຍ. ນາເຮົາໄຖບໍ່ທັນແລ້ວ ວ່າຊິໄຖ ກໍຖືກມື້ຝົນຕົກ ວ່າຊິສ້ອມລົດ ກໍຖືກມື້ຝົນຕົກ. ໂອ້ ອີຫຍັງກໍຄາແຕ່ຝົນ. ປີນີ້ຝົນດີຂະໜາດ ເພາະວ່ານ້ຳນີ້ມັນຊິຖ້ວມແຫຼະ. ຄືແຕ່ກ່ອນນະ ຫຼັງຈາກເຮົາປັກດຳນາແລ້ວ ພີ່ນ້ອງເອີຍ ນ້ຳຖ້ວມໃສ່ເນາະ. ປີນີ້ນີ້ກໍຄືກັນນີ້ ຖ້າເບິ່ງນີ້ ຊິອັດຕື່ມກ່ອນ ເພາະວ່າດຳນາຫວ່າງປີແລ້ວນີ້ ນ້ຳບໍ່ຖ້ວມຄືແນວນີ້. ປີນີ້ນີ້ ຈັກຊິວ່າດອກ ຄັນວ່ານ້ຳຖ້ວມໃສ່ນີ້ບໍ່ຍັງ ເຂົ້າເປື່ອຍ ຊິເປື່ອຍຄືຕອນນັ້ນ. ຊິອັດກ່ອນພີ່ນ້ອງ ເພາະວ່າເຮົາຊິໃສ່ຝຸ່ນ ຫຼືວ່າໃສ່ປຸຍມັນ. ຕັ້ງແຕ່ເຮົາຕົກນີ້ບໍ່ທັນໄດ້ຫວ່ານປຸຍໃສ່ຊ້ຳ. ທາງກ້າພໍ່ເຖົ້າແມ່ເຖົ້າກໍງາມອີກເດ້. ຝຸ່ນຫຼາຍ ເພາະວ່າມູນສັດຫຼາຍ. ອັນນີ້ບໍ່ຫຼາຍນີ້ ຕ້ອງໄດ້ໃສ່ປຸ໋ຍນີ້. ຕອນແລງຊິເຂົ້າໃນເມືອງໄປຫາຊື້ປຸ໋ຍມາໃສ່. ເຮັດຈັ່ງໃດກົດຈະບໍ່ໄດ້ເອົາມານຳຄັນຮົ່ມຈ້ະ. ຊິເອົາຫຍັງໃສ່ນ້ຳມັນເຄື່ອງບັດ ບໍ່ ຊິເອົາຫຍັງໃສ່ນ້ຳມັນເຄື່ອງ? ບໍ່ມີແນວໃສ່ເດ້ນີ້. ໂອ້ ພີ່ນ້ອງ ດຽວຖ້າຝົນເຊົາຕົກກ່ອນຄາວໜຶ່ງ ຄັນວ່າມັນບໍ່ເຊົາກໍຊິໄດ້ລຸຍຕໍ່ຄືເກົ່າ ເພາະວ່າລົດເຮົາໄດ້ເອົາມາແລ້ວພີ່ນ້ອງ. ຊິປ່ຽນນ້ຳມັນເຄື່ອງ ແລ້ວກໍຈັ່ງຊິໄຖນາອີກເທື່ອໜຶ່ງ. ໂອ້ ທາງພຸ້ນໄຖເລີຍແຫຼະ ໄຖແລ້ວເພິ່ນ ລຸຍຝົນເລີຍ. ດຽວຖ້າເບິ່ງພີ່ນ້ອງວ່າບົວເງິນຊິໄດ້ໄຖຫຼືບໍ່ມື້ນີ້ ເພາະວ່າຝົນກໍຄ່ອນຂ້າງແຮງພໍສົມຄວນ ເບິດມື້ແລ້ວມັນຊິຕົກເບິ່ງຄັກແລ້ວນີ້. ຄລິບນີ້ເອົາສ່ຳນີ້ກ່ອນພີ່ນ້ອງເນາະ. ຂອບຄຸນຂອບໃຈທີ່ເຂົ້າມາເບິ່ງມາຊົມພີ່ນ້ອງ. ບາຍບາຍ ສຸຂະພາບແຂງແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍ.